ຮອດເອື້ອຍອີດົກໄປເຫິງ. ໂອ້ ເພິ່ນຄິດຮອດໄປເຫິງແມ່ນບໍ່? ງົມຫາເນາະ ເອື້ອຍນົກກໍງົມຫາ. ໂອ້ ງົມຫານ້ອງຢູ່ ງົມຫາ. ໄປສົ່ງນ້ອງຊາຍ ນ້ອງຊາຍໄປຮຽນຢູ່ຕ່າງປະເທດ. ໂດຍ. 6 ປີ. ເຮົາກໍພາມັນເບິ່ງຢູ່ອັນນັ້ນ ແນ່ ເຮີ ຄືວ່າເປັນຜູ້ບ່າວມາຕິ. ເອີ ໂອ້ ຫອມແທ້ ນ່າ ເປັນສາວລະເດ້. ເອົາ ອັນນັ້ນຫາລູກ ຂະໜົມ ຂະຈີ່. ຂອບໃຈແມ່ນົກແດ່. ໂດຍ. ກິນເລີຍເດີລູກເດີ. ເອີ ແກະກິນເລີຍ ແຊບເນາະ. ມື້ອື່ນ ໂອ້ຍເນາະ ພີ່ນ້ອງເອີຍ ດີໃຈ ດີໃຈ. ນີ້ລາວມາຢູ່ແນວນີ້ແຫຼະ ລາວນອນນັ່ງຢູ່. ຜູ້ໃດລັກ ພີ່ນ້ອງເອີຍ ຫັກໝົດເລີຍເນາະນີ້ເນາະ. ເອົ້າ ເຂົາມ້າງຮອດອອກ ມ້າງທອດເລີຍນີ້. ໂອ້ ພີ່ນ້ອງເອີຍ. ຂໍກິນອັນໜຶ່ງເດີ. ກິນບໍ່? ເອົາລະ ເອີ ແຊບເນາະ. ເອີ ລອງບີບກິນເທື່ອລະໜ້ອຍ. ໂອ້ຍ ງາມເດນະ ກິນເຂົ້າໄວ້ ໄວ້. ໂດຍແມ່ ມາກິນເຂົ້າກິນນ້ຳກັນບັດນີ້. ອີ່ແມ່ເພິ່ນກໍກ່ອນຈະກັບບ້ານເນາະ ອີ່ແມ່ກໍມອບເງິນ 400,000 ກີບເນາະ ໃຫ້ ຊື້ຫຍັງກໍແມ່? ຊື້ເຂົ້າຈີ່ໄປຕ້ອນແມ່ເຖົ້າອັນເຮັດ. ໂດຍ ໂດຍ ຂອບໃຈແມ່ຫຼາຍ. ເນາະ ແມ່ເດີ ນີ້ 400,000 ເນາະ ຂອບໃຈແມ່ຫຼາຍໆ. ແລ້ວກໍ ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ ພາບບັນຍາກາດໃນຍາມເຊົ້າ ພີ່ນ້ອງເອີຍ ຢູ່ທີ່ນະຄອນຫຼວງວຽງຈັນ. ເມື່ອຄືນນີ້ກໍຖືວ່າໄປສົ່ງນ້ອງຊາຍຂຶ້ນເຄື່ອງ ເວລາ 1 ໂມງກັບ 5 ນາທີ ພີ່ນ້ອງເອີຍເນາະ. ກໍໄດ້ພາກັນກັບມາພັກຢູ່ທີ່ນີ້ຄືເກົ່ານະ. ຕິດຕິກຕັອກເກັ່ງເດ້ພີ່ນ້ອງເອີຍ. ອາໂທ້ ໄດ້ກະຕຸ້ນໂຕໃຫຍ່ແທ້. ພີ່ນ້ອງເອີຍເນາະ ເພິ່ນກໍຖືວ່າອາດຈະໄດ້ກັບຈາກທີ່ພັກນີ້ແຫຼະ ໄປຢາມທາງຍ່າແມ່ດາວອນ ສີຫາລາດ ແລະ ພໍ່ບຸນສະໜອງ ໄຊຍະລາດເນາະ. ເປັນ FC ຫຼັກທີ່ວ່າຢູ່ທາງນະຄອນຫຼວງວຽງຈັນເຮົາ ພີ່ນ້ອງເອີຍ ທີ່ໄດ້ຊ່ວຍເຫຼືອ ແລະກະເບິ່ງແຍງພີ່ນ້ອງພາຕົງເຮືອມາໂດຍຕະຫຼອດເນາະ. ກໍຖືວ່າເປັນເຈົ້າຂອງໂຮງຫຼໍ່ປະຕິມາກຳລ້ານຊ້າງ ຢູ່ທີ່ນະຄອນຫຼວງວຽງຈັນເຮົາ ພີ່ນ້ອງເອີຍ. ຈະໄດ້ໄປກິນເຂົ້າກິນນ້ຳນຳເພິ່ນ. ແລ້ວກໍຫຼາຍທ່ານທີ່ບ່າວບຸນນຳບໍ່ໄດ້ໄປແວ່ ຂໍໂທດຂໍອະໄພເນາະ ບໍ່ວ່າຈະເປັນທາງພໍ່ສົມພອນນີ້ເນາະ ບໍ່ວ່າຈະເປັນທາງຫຼາຍໆທາງເນາະ ແມ່ຍອມຄຳອີ່ຫຍັງຕ່າງເນາະ ແມ່ເອີຍ ພໍ່ໆແມ່ໆທຸກທ່ານເນາະ. ລູກກະໄປຟ້າວມາຟ້າວແດ່ ຂະໜາດລົດກໍຍັງບໍ່ໄດ້ລ້າງພີ່ນ້ອງເອີຍ. ໜ້າຈະເປັນຄັນດຽວທີ່ວ່າຢູ່ໃນນະຄອນຫຼວງວຽງຈັນນະ ຕອນນີ້ທີ່ວ່າຂີ້ຮ້າຍທີ່ສຸດ ທີ່ວ່າບໍ່ໄດ້ລ້າງເນາະ ແຕ່ກໍຜ່ານໄປໄດ້ພີ່ນ້ອງເອີຍ. ເອີ ຈັ່ງໃດນ້ອງເຕົ້າເຮົານີ້ສຸດຍອດພີ່ນ້ອງເອີຍ. ໂອ້ຍ ດີໃຈລູກເອີຍ. ຄັບ ຢູ່ຮອກໃຫ້ ເອົາເຂົ້າເລີຍ. ໂອ້ ນີ້ຂະໜົມຢູ່ໃນຫັກ ຈິກິນເດີລູກເດີ. ໄອດີອອດ ມື້ນີ້ກໍວ່າງໜ້ອຍໜຶ່ງ ມາທຳອິດລະແມ່ນມີອັນອ້າວເດ້ເນາະ ມີນ້ອງຊາຍເຈັດຄົນ ບັດກັບນີ້ມີຫົກ ພີ່ນ້ອງເອີຍ. ກຽມເຄື່ອງກຽມພ້ອມກັນແລ້ວບໍ່? ນີ້ພີ່ນ້ອງເອີຍເນາະ ຢູ່ຕົງກັນຂ້າມກັບຈັງຫວັດໜອງຄາຍພີ່ນ້ອງເອີຍເນາະ. ແມ່ກິມອຸປະຈັນເພິ່ນໄດ້ໂທມາບອກບ່າວບຸນນຳແລ້ວ ເພິ່ນເຄີຍມາທ່ຽວຂ້າມ ພີ່ນ້ອງເອີຍ ຂ້າມ ມັນຈະມີຂົວຢູ່ນີ້ເນາະ ຂ້າມມາສູ່ນະຄອນຫຼວງວຽງຈັນ ລະແມ່ນຈັງຫວັດໜອງຄາຍ. ອັນນີ້ກໍຄືອຳເພີສີຊຽງໃໝ່ ວັດສີຊຽງໃໝ່ ປະມານນີ້ແຫຼະ ອຳເພີສີຊຽງໃໝ່ແຫຼະພີ່ນ້ອງເນາະ ອຳເພີຊຽງໃໝ່. ຢູ່ຝັ່ງນີ້ພີ່ນ້ອງເອີຍ ນີ້ ກາງຄືນນີ້ເຫັນອັນໄຟແສງສີເຕັມເລີຍພີ່ນ້ອງເອີຍເນາະ. ມ່ວນ ເປັນຕາມ່ວນເດ້ພີ່ນ້ອງເອີຍ ສັນຍານກະສ່ຳກັບຢູ່ປະເທດດຽວກັນເລີຍ. ພີ່ນ້ອງ ຈັ່ງຊັ້ນແຫຼະເນາະ ໄປພົບພໍ້ກັບຄອບຄົວໃຈບຸນ ກໍຄືຄອບຄົວຂອງຍາພໍ່ຍາແມ່ດາວອນ ສີຫາລາດ ແລະກະພໍ່ບຸນສະໜອງເນາະ ພີ່ນ້ອງເອີຍເນາະ ພໍ່ບຸນສະໜອງ ໄຊຍະລາດ ເດີ ອ້າຍເຈມເດີ. ອໍ ເພິ່ນຈະເອົານີ້ມາໃຫ້ກັນພີ່ນ້ອງເອີຍ ນີ້ອ້າຍເຈມເນາະ. ໂດຍ ເອົາ ບາຍບາຍ. ສະຫຼາດແທ້ວ່າພີ່ນ້ອງເອີຍ. ຄົນຢູ່ໃນເມືອງເຮົາສະຫຼາດອີ່ຫຼີພີ່ນ້ອງເອີຍເນາະ. ໄປພີ່ນ້ອງ ວ່າຈັ່ງຊັ້ນເນາະ ເດີນທາງພົບກັນຕອນຕໍ່ໄປ ໄປຢາມພໍ່ແລ້ວກະແມ່ເນາະພີ່ນ້ອງ ແລ້ວກະກິນເຂົ້າກິນນ້ຳ ແລ້ວກະກັບບ້ານກັນເນາະ ພີ່ນ້ອງເອີຍ. ພີ່ນ້ອງ ແລ້ວເຮົາກະເດີນທາງມາຮອດນີ້ກັນແລ້ວເນາະ ພີ່ນ້ອງເອີຍ. ຫຍັງເກາະ ເຕົ້ານ້ອຍ ທຸກຢ່າງສຸກຖ້າແລ້ວ. ວ້າໂທ້ ແມ່ນແນວໃດເຕົ້ານ້ອຍ? ກຽມຊິຫາກເດ້ ກຽມໄວ້ເນາະ ຄອນສະຫວັນ. ເຕົ້ານ້ອຍຢາກຫົວເດ້ພີ່ນ້ອງເອີຍ. ເບິ່ງລູກຢາກກິນຂະໜົມ. ໝົດເລີຍເນາະ. ຍາແມ່ດາວອນເພິ່ນຕິດຕໍ່ມາເມື່ອວານນີ້ວ່າຊິຕົ້ມໄກ່ ຫຍັງ ຖາມລູກນະວ່າຢາກກິນຫຍັງ ຊີ້ ລູກວ່າ ເອົາຕາມໃຈແມ່ເດີ ເພິ່ນກໍວ່າຕົ້ມໄກ່ເນາະ ຫຍັງຕ່າງນີ້ແຫຼະ ພີ່ນ້ອງ ໄປເບິ່ງກັນເນາະ ວ່າເພິ່ນຊິຕ້ອນຮັບເຮົາມີຫຍັງເນາະມື້ນີ້ ພີ່ນ້ອງເອີຍ. ໂອ້ຍ ຄິດຮອດບຸນຍົງ ຄິດຮອດນາງຕິກເວີຍ ຄັນເຫັນອັນຄອບຄົວຍາແມ່ດາວອນກັບຍາພໍ່ບຸນສະໜອງນີ້ ພີ່ນ້ອງເອີຍເນາະ. ປານນີ້ຈັກໄປລີ້ຢູ່ໃສ ໜາວຢູ່ໃສເນາະ ບຸນຫຼອດເອີຍ. ຍາແມ່ເພິ່ນກໍຮັກ ຮັກກໍຮັກຄືລູກຄືຫຼານນີ້ແທ້ໆແຫຼະ. ບຸນຫຼອດເຂົາວ່າໜ້າຮັກເດ້ ຍິ້ມຍ້ວຍໆເດ້. ຄົນມັກຍິ້ມ. ເອົາ ມື້ຄືນນີ້ໃສກໍວັນສະໜາມບິນເຮົາ ບໍ່ທັນຮອດເທື່ອເນາະ. ບໍ່ທັນຮອດເທື່ອ. ເຂດນັ້ນພຸ້ນແຫຼະ. ຕໍ່ໄປ. ພີ່ນ້ອງ ວ່າກັນຕອນຕໍ່ໄປເນາະ. ພີ່ນ້ອງເອີຍ ແລ້ວກະຖືວ່າເດີນທາງໃກ້ຈະມາເຖິງສະໜາມບິນ ປາກທາງເຂົ້າສະໜາມບິນມື້ຄືນນີ້ ພີ່ນ້ອງນີ້ ຢູ່ຂ້າງໜ້າເນາະ. ນີ້ ເຕົ້ານ້ອຍເພິ່ນກໍສູ້ຂະໜາດ ພີ່ນ້ອງເອີຍ ໄປສົ່ງອ້າວເນາະ. ປາດໂທ້ ໂທ້ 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 0 ໂມງຍັງບໍ່ຫຼັບ. ບໍ່ຫຼັບເລີຍອະ ພີ່ນ້ອງເອີຍ. ນີ້ສະໜາມບິນ 800 ແມັດ. ອ້າວ ບໍ່ວ່າຊິຮາກລະ ຢ່າຟ້າວຮາກເດີລູກເດີ ບໍ່ໄດ້ກິນເຂົ້າເທື່ອກໍ. ລາວເຫັນລູກເຟສເນາະ ລາວໂທຫາບໍ່? ແມ່ນແຫຼະ ນີ້ ອັນນີ້ເນາະ ຖືວ່າຍັງພໍສົມພອນ ກໍຖືວ່າບໍ່ໄດ້ໄປແວ່ເພິ່ນຊ້ຳ. ນີ້ເນາະ ເຂົ້າສະໜາມບິນພີ່ນ້ອງ ມື້ຄືນນີ້ເຮົາເຂົ້ານີ້ແຫຼະພີ່ນ້ອງເອີຍ. ນີ້ ເຂົ້າສະໜາມບິນ ສະໜາມບິນ ນີ້ແຫຼະ ບ່ອນທີ່ບ່າວບຸນນຳມາຮັບໂຫຼຢູທູບເນາະພີ່ນ້ອງ ກໍຢູ່ນີ້ແຫຼະ ຢູ່ສະໜາມບິນນີ້ແຫຼະພີ່ນ້ອງເອີຍ. ເພິ່ນຝາກໄປສະນີມາເດ້ພີ່ນ້ອງ. ໄປພີ່ນ້ອງ ເດີນທາງວ່າກັນຕອນຕໍ່ໄປພີ່ນ້ອງເອີຍເນາະ. ປາດໂທ້ ຕານ້ອຍເຮັດແລ້ວພີ່ນ້ອງ. ໂອ້ ໂທ້ ບໍ່ໄດ້ກິນເຂົ້າເທື່ອກໍຮາກແລ້ວພີ່ນ້ອງ ຕົ້ນສັດລູກເດ້. ອົດທົນເດີລູກເດີ. ໂອ້ຍ ເສຍດາຍອາຫານອັນແມ່ດາວອນຊິໃຫ້ກິນເດ້ເນາະ. ກິນເທົ່າໃດກໍຊິອອກເທົ່ານັ້ນແຫຼະ. ເບິ່ງນີ້ ຂະໜາດລຸກແຕ່ເຊົ້າມາບໍ່ໄດ້ກິນເຂົ້າ ກໍຍັງຮາກ ມັນຮາກແມ່ນຫຍັງວະ ຢູ່ໃນທ້ອງກໍບໍ່ທັນກິນຫຍັງເທື່ອ. ມັນບໍ່ໄດ້ກິນເຂົ້າ ບໍ່ຖືກກັບ ບໍ່ໄດ້ກິນເຂົ້າ ຂີ່ລົດ ຫຼືວ່າບໍ່ຖືກກັບລົດບໍ່? ແມ່ນົກ ແມ່ນົກ ອັນແມ່ນົກກັບລູກເຕົ້ານີ້ໄປນັ່ງນອກເບາະບັດເມືອນີ້ນະ ກິນເຂົ້າອີ່ມແລ້ວນະ. ໂດຍ ເອົາແມ່ນົກນຳແດ່ເດີ. ບອກແມ່ນົກ ຄັນວ່າຮັກລູກແລ້ວນັ່ງຕາກແດດນຳລູກຢູ່ນອກແດ່ຊິ. ອັນນີ້ມັນກໍສີໄຄເກົ້າຫຼຽວເດ້ພີ່ນ້ອງເອີຍນີ້. ເຮົາຈະໄດ້ໂຄ້ງເຂົ້າທາງນີ້ແລ້ວກໍອອກພຸ້ນເນາະ. ບໍ່ແມ່ນເມືອທາງແປດມູນພຸ້ນເລີຍ ບໍ່ແມ່ນບໍ່? ແມ່ນຫວາ ເຮົາຈະອອກທາງພຸ້ນ ຊື້ເຄື່ອງຊື້ເຂົ້າຈີ່ຕອນພຸກກີ້ເດ້ ແລ້ວກໍຂຶ້ນທາງພຸ້ນ. ກຽມຖົງຢາງໄວ້ເດີ. ພີ່ນ້ອງເນາະ ເສັ້ນທາງນີ້ມັນຊົນລະວົນເດ້ພີ່ນ້ອງ ທາງສາມແຍກໃຫຍ່ເດ້ພີ່ນ້ອງເອີຍ. ຂຶ້ນໄປທາງເທິງມັນຫຼວງພະບາງນີ້ ຂຶ້ນໄປນີ້ໄຊຍະບູລີນີ້ພີ່ນ້ອງເອີຍ. ສະພາບມັນຈຳ ປາດໂທ້ ພີ່ນ້ອງເອີຍ ນ້ອງເຕົ້າຮາກແທ້ຮາກວ່າ. ຈັ່ງໃດລູກ ຈັ່ງໃດ ພວກເກັບກຳສະຖິຕິໄດ້ຈັກເທື່ອລະ? ບໍ່ໄດ້ເກັບກຳສ່ຳໃດມື້ນີ້ນະ ບໍ່ໄດ້ນັບສ່ຳໃດ. ອໍ ພີ່ນ້ອງ ຮາກແທ້ໄວ້ຕົ້ນສັດລູກໃຫ້ເນາະ. ເກົ້າເທື່ອລະ ບໍ່ວ່າ ຮອດເກົ້າເທື່ອ. ບໍ່ ສະເພາະມື້ນີ້ ໂອ້ ມື້ນັ້ນໃຫ້ເຈັດ. ບໍ່ແມ່ນຊິໄດ້ຢູ່ນຳຍາແມ່ດາວອນເລີຍບໍ່ ເຮືອນອັນນີ້ນະ? ໂອ້ຍ ປ້າ ພີ່ນ້ອງເນາະ ປ່ຽນແປງຂະໜາດເລີຍ. ບໍ່ແມ່ນຄົນຢູ່ ບໍ່ແມ່ນຄົນປ່າແລ້ວພີ່ນ້ອງເອີຍ. ຄົນບ້ານແລ້ວດຽວນີ້ນະ ຂຶ້ນລົດພ້ອມຮາກພ້ອມແລ້ວດຽວນີ້. ໄປພີ່ນ້ອງເອີຍ ເດີນທາງໄປຕໍ່ເນາະ ໄປ ກັບສີບຸນເຮືອງ ຫາພໍ່ຍາແມ່ດາວອນເຮົາພີ່ນ້ອງເອີຍເນາະ. ໄປຫັ້ນຈະລ້ຽວຂວາພີ່ນ້ອງເອີຍ. ພີ່ນ້ອງເອີຍ ແລ້ວເຮົາກໍມາຮອດລະ. ປາດໂທ້ ພີ່ນ້ອງເອີຍ ບໍ່ມີບ່ອນຈອດລົດ. ແມ່ພີ່ນ້ອງ ລົດແຕ່ລະຄັນນະ ຄັນລະເທົ່າໃດນີ້? ອັນນີ້ປາລາໂດ ອັນນີ້ແມ່ນໄລ່ລາຄາຄັນນັ້ນນະ 7 ລ້ານກວ່າພີ່ນ້ອງເອີຍ. ຮູ້ ເທົ່າທີ່ບ່າວບຸນນຳຮູ້ຫັ້ນ 7 ລ້ານກວ່າ 7 ລ້ານກວ່າບາດເດ້. ອັນນີ້ນີ້ບໍ່ຮູ້ເລີຍ. ໂທດໆ ບໍ່ໃຫ້ເວົ້າເລີຍເນາະ. ດຽວເຮົາໄປຫາຍາແມ່ແປັບໜຶ່ງກ່ອນ. ໃຜແມ່ເດ້? ອໍ ໂດຍ ໂດຍ ກຳລັງແຕ່ງ. ໂທດໆ ພີ່ນ້ອງເອີຍ. ອັນນີ້ບ່ອນລ້າງລົດເພິ່ນ ບໍ່ມີບ່ອນເຂົ້າເລີຍພີ່ນ້ອງ. ບໍ່ມີບ່ອນເຂົ້າເລີຍ. ຍາແມ່ເຮົາຢູ່ໃນພີ້ບໍ? ມີບ່ອນລໍ ຫ້ອງລໍເພິ່ນເນາະ. ໜ້າຈະຢູ່ໃນຫ້ອງການເພິ່ນຢູ່. ສຳບາຍດີແມ່. ຮອດແລ້ວ. ຈອດຫັ້ນ ມັນລົດຫຼາຍໂພດ ເຂົ້າບໍ່ໄດ້ແມ່. ໂດຍ ໂດຍ ແມ່ນແຫຼະ. ອັນນີ້ອົງເພິ່ນອັນລໍມາ ຊິລໍໄປໃສນີ້ແມ່ ອົງນີ້ນະ? ປ່າວັງຊ້າງ. ໂອ້ໂທ້ ອົງໃຫຍ່ຂະໜາດເລີຍເນາະ. ໄປວັດປ່າວັງຊ້າງ. ໂດຍ ໂດຍ. ໜ້າຕັກ 3 ແມັດປາຍ. 3 ແມັດປາຍເນາະ. ເອີ ໜ້າຕັກ 3 ແມັດປາຍ. ໂດຍ ໂດຍ. ຫາເບິ່ງລູກຊິໄປເອົາລົດຈອດໄວ້ຂ້າງໜ້າ ແລ້ວກໍຍ່າງເຂົ້າເອົາເນາະ. ໄດ້ ໄດ້ ໂດຍ ເພາະລົດຫຼາຍມື້ນີ້. ໂດຍແມ່. ພີ່ນ້ອງເອີຍເນາະ ເຄຍລົດຈອດໜ້າບ້ານເນາະ ເພາະລົດນີ້ເຂົ້າບໍ່ໄດ້. ອັນນີ້ຈະເປັນຮ້ານກາເຟເນາະ ມີພະນັກງານຢູ່ຂ້າງໃນ. ໂອ້ ພີ່ນ້ອງເອີຍ ກໍຖືວ່າຄິດຮອດບຸນຫຼອດ ຄິດຮອດນາງຕິກ ພີ່ນ້ອງເຫັນແຖວນີ້ກໍໄດ້ ຄິດຮອດ ຄິດຮອດ ພີ່ນ້ອງເອີຍ. ນີ້ ພາກິນກາເຟ ພາອັນນັ້ນ ແລ້ວກໍຍັງອັນນັ້ນເດ້ ພີ່ນ້ອງເອີຍ. ນີ້ ທາງນີ້ເນາະ. ເນາະ ເຮົາຊິເອົາໄປໄວ້ທາງ ດຽວ ທາງໜ້າບ້ານນີ້ເອົາເນາະ ພີ່ນ້ອງ. ເອົາໄວ້ພີ້ບໍ? ໂອເຄ ພຸ້ນລະ ເອົາໄວ້ພີ້ເນາະ. ພີ່ນ້ອງເອີຍ ໂອເຄ ພີ່ນ້ອງເອີຍ ເຮົາມາຈອດຢູ່ຕໍ່ໜ້າຮ້ານເລີຍເນາະ. ໄປ ໄປທາງນັ້ນລູກ ໄປທາງນັ້ນ. ເບິ່ງອັນ ເບິ່ງລູກເດີ ຈັບແຂນລູກເດີ. ໂອ້ຍ ຮາກແລ້ວພີ່ນ້ອງເອີຍ. ເຮັດໄປເນາະ ເຮັດ ໄປພີ່ນ້ອງເອີຍເນາະ. ເຂົ້າໄປຫາຍາແມ່ເຮົາພີ່ນ້ອງເອີຍ. ກິນເຂົ້າກິນນ້ຳແລ້ວຄ່ອຍເດີນທາງຕໍ່ເນາະ. ເຕົ້ານ້ອຍມາຮອດຍາແມ່ເຮົາແລ້ວ. ສະບາຍດີຍາແມ່ເດີລູກ. ສະບາຍດີໂຕຍ່າເດີ. ຮາກຕັ້ງແຕ່ເຊົ້າ ຂີ່ລົດດຽວຮາກແລ້ວແມ່ ດຽວນີ້ນະ ບໍ່ຄືແຕ່ເກົ່າລະ. ອັນນີ້ອີ່ແມ່ ອີ່ພໍ່ ສະບາຍດີດອດ ອາດີອອດ ຮຽນ ເອີຍ ໂດຍ. ໂອ້ ໂອ້ຍ ອັນນີ້ມັນຫຍັງວະ ຮະ? ໂດຍ ອັນນີ້ໄອ້ອອດດີບໍນີ້? ໂດຍ ດີອອດ ອັນນີ້ເຕົ້ານ້ອຍ ອັນນີ້ດີອອດບໍ? ເອີ ໂດຍ ອັນນີ້ເຕົ້ານ້ອຍຫວາ? ໂດຍ ໂອ້ຍ ງາມເດ ເອົາກິນເຂົ້າໄວ້ ໄວ້. ໂດຍ ແມ່ ມາກິນເຂົ້າກິນນ້ຳກັນບັດນີ້. ກິນເຂົ້າກິນນ້ຳນີ້ພີ່ນ້ອງເອີຍ. ຍາມນີ້ເຮົາກໍມີອາຫານການກິນຕ້ອນຮັບ ມີທັງ ແກງ ແລ້ວກໍມີທັງປີ້ງໄກ່ ແກງຜັກກາດໃສ່ຊີ້ນ ພີ່ນ້ອງເອີຍ. ອີ່ພໍ່ເດ້ແມ່? ພໍ່ເພິ່ນພາແຂກໜ້ອຍໜຶ່ງ. ອໍ ໂດຍ ເພິ່ນມາແຕ່ເມືອງແກ່ນທ້າວ ສະໝັກ. ອໍ ໂດຍ ພີ່ນ້ອງເອີຍເນາະ ກິນເຂົ້າກິນນ້ຳນຳຍ່າແມ່ເຮົາ ແລ້ວກໍກຽມເດີນທາງກັບບ້ານກັນ ພີ່ນ້ອງເນາະ. ໂດຍ ພີ່ນ້ອງເນາະ ພີ່ນ້ອງເອີຍ ອີ່ແມ່ເພິ່ນກໍກ່ອນຈະກັບບ້ານເນາະ ອີ່ແມ່ກໍມອບເງິນ 400,000 ກີບເນາະ ໃຫ້ ຊື່ຫຍັງກໍແມ່? ຊື້ເຂົ້າຈີ່ໄປຕ້ອນແມ່ເຖົ້າອັນເຮັດ. ໂດຍ ຂອບໃຈແມ່ຫຼາຍ ນ້ອງ ມີຫຍັງເດີ 400,000 ເນາະ ຂອບໃຈແມ່ຫຼາຍໆ. ແລ້ວກໍກ່ອນຊິກັບນີ້ເພິ່ນກໍຍັງມາເອົາກາເຟໃຫ້ກິນ ໃຫ້ຊີມເບິ່ງ. ອີ່ພໍ່ບໍ່ໄດ້ຊີມຈັກເທື່ອເດ້ເນາະ. ເຫັນແລ້ວຄິດຮອດນາງຕິກກັບບຸນຫຼອດ. ນັ່ງ ມາ ນັ່ງເດີ. ມາຈິບກາເຟກ່ອນ ແລ້ວຄ່ອຍກັບກັນເນາະ. ໂດຍ ເນາະ ໂດຍ. ພີ່ນ້ອງເອີຍເນາະ ກິນກາເຟກໍຖືວ່າ ໂອ້ ສຸດຍອດຄວາມແຊບເດີແມ່ເດີ. ລູກເດີນທາງກັບກ່ອນ ຂອບໃຈແມ່ຫຼາຍໆ. ເອົາກັນນະ ຊິພາຄຳນ້ອຍມາຢາມ. ຄຳນ້ອຍເຮົາເປັນອັນລູກຮັກອີ່ແມ່ເດີ ເພາະຮູ້ຈັກອັນຄຳນ້ອຍຍ້ອນອັນ ໂດຍ ໄປມາ ໄປມາ. ດຽວນີ້ບໍ່ແມ່ນຢູ່ຫັ້ນນະ. ບໍ່ແມ່ນເຂົາໄປຕື່ມແລ້ວເນາະ. ເຂົາໄປມື້ວານກ່ອນ ເຂົາໄປມື້ວານກ່ອນ. ເພາະເຮົາເປັນລູກຮັກອັນອີ່ແມ່ຊະ ເພາະວ່າມັນຮູ້ຈັກອີ່ແມ່ຍ້ອນບ່າວຄຳນ້ອຍເດ້. ເພິ່ນອັນເອົາໝາກແຄນມາຂາຍ. ໂດຍ ເນາະ. ເດີແມ່ເດີ ລູກກັບກ່ອນ ໄປ ກັບກ່ອນ ພີ່ນ້ອງເອີຍເນາະ. ໄປ ໂອ້ ພີ່ນ້ອງເອີຍ ກັບກ່ອນເນາະ ກັບກ່ອນ ກັບກ່ອນ. ໂອ້ ພີ່ນ້ອງເອີຍ ຂອບໃຈແມ່ຫຼາຍໆເນາະ. ຂອບໃຈຫຼາຍເດີ ນີ້ພີ່ນ້ອງ. ໂອ້ຍ ຄິດຮອດເນາະ ເຫັນກັນແລ້ວກໍຄິດຮອດກັນ ພີ່ນ້ອງເອີຍ. ພົບກັນໜ້າພົບກັນເດີແມ່ເດີ. ບາຍບາຍແມ່ ບາຍບາຍ. ພີ່ນ້ອງເອີຍເນາະ ໄປ ບາດນີ້ເບິ່ງລົດເດີ. ໄປ ພີ່ນ້ອງ ວ່າກັນຕອນຕໍ່ໄປເນາະ. ພີ່ນ້ອງເອີຍ ແລະແລ້ວກໍມາຮອດສຸວັນນີ ບ່ອນທີ່ບ່າວບຸນນຳໄດ້ມາຊື້ດອກໄຟ ຊື້ເຄື່ອງແຕ່ງເຮືອນເນາະ. ມາມື້ນີ້ກໍຊິໄດ້ມາຊື້ອີກຄັ້ງ ພີ່ນ້ອງເອີຍ. ພາຕົວນ້ອຍເຂົ້າຮ້ານໃຫຍ່ແດ່ພີ່ນ້ອງເນາະ. ໄປ ພາຕົວນ້ອຍເຂົ້າໄປຫຼິ້ນເນາະ. ເພິ່ນເຫັນນ້ຳພຸບໍ່? ກຶບອອກມາເລີຍ. ພີ່ນ້ອງເອີຍເນາະ. ເອົາໂທລະສັບໄປແລ້ວບໍ່? ໂອເຄ ໄປ. ໂອ້ ເທິນຫຼິ້ນອັນນ້ຳພຸ ເປັນຈັ່ງໃດ? ນ້ຳພຸນີ້ ນ້ຳພຸນີ້. ໂອ້ ໂຕມີຫຍັງນີ້ນະ? ໂຕຫຍັງນີ້ພໍ່? ບໍ່ແມ່ນເຕົ່າຕິ? ບັກອີນ. ໄປ ເຂົ້າໄປໃນກ່ອນເນາະ. ໄປພີ່ນ້ອງເອີຍ ເຂົ້າໄປເລືອກດອກໄຟ ເລືອກອີ່ຫຍັງຕ່າງເນາະ ພີ່ນ້ອງເນາະ. ຖືວ່າພີ່ນ້ອງເອີຍ ແລະແລ້ວເນາະ ພາລູກສາວເຕົ້ານ້ອຍເຂົ້າທ່ຽວຫ້າງເນາະ ແລ້ວກໍຊື້ດອກໄຟໄປໃສ່ ເປັນດອກໄຟໂຊລາເຊວ ພີ່ນ້ອງເອີຍເນາະ. ນີ້ ພະນັກງານເພິ່ນກະກຳລັງຂຽນມາລະ ເອົາໄປໃສ່ ນີ້ພີ່ນ້ອງເອີຍເນາະ ໃສ່ບ້ານພໍ່ຕ້ອງເຫຼືອງເຮົາພີ່ນ້ອງ ຖືກຢູ່ 7 ລ້ານປາຍພີ່ນ້ອງເອີຍ. ຖືກຢູ່ 7 ລ້ານປາຍ ຖືກຢູ່ 7,935,000 ກີບ ເປັນເງິນ ອີລັກເພິ່ນວ່າບໍ່ມີໄຟ ເພິ່ນໄປຍ່າງໄປ ເພິ່ນກໍຕື່ນແລ້ວເນາະ ບາດນີ້ມັນງຽບເນາະ ແຈ້ງແລ້ວ ແລ້ວໄປ ລວມເງິນໂດລາ 364 ລວມເງິນບາດ 11,669 ບາດ ພີ່ນ້ອງເອີຍເນາະ. ໄປຍ່າງໄປແລ້ວມັນພຸງແລ້ວ ຕື່ນແລ້ວແຫຼະ. ກຳລັງເອົາຂຶ້ນເນາະ. ໂອ້ ວ່າຊິເອົາດິນຈີ່ ບໍ່ໄດ້ເອົາແຫຼະ ຢ່າເຖາະ. ໄດ້ແລ້ວ ເພິ່ນໄປຕື່ນດອກໄຟ ມັນກໍເອື້ອຍຖອຍ. ເອົາ ຂອບໃຈ ໂດຍ ຂອບໃຈເດີເນາະ. ອ່ະ ພີ່ນ້ອງເອີຍ ເດີນທາງກັບບ້ານກັນບາດນີ້ ໄປຊອກຊື້ອັນ ເປັນອັນນັ້ນເນາະ ເປັນເຂົ້າຈີ່ ທີ່ວ່າຍາແມ່ດາວອນເຮົາເນາະ ຝາກເງິນໃຫ້ແມ່ຕູ້ແພດຈຳນວນ 400,000 ກີບ ພີ່ນ້ອງເອີຍເນາະ. ກໍຊື້ເຂົ້າຈີ່ແດ່ ແລ້ວກໍຈະເອົາໄປຊື້ຫຍັງທີ່ເພິ່ນຕ້ອງການແດ່ ພີ່ນ້ອງເອີຍເນາະ ຫຼາຍໆຢ່າງ. ຂອບບຸນຂອບຄຸນນຳແມ່ຫຼາຍໆເນາະ. ໄປ ກຽມເດີນທາງກັບບ້ານກັນ ພີ່ນ້ອງເນາະ. ພີ່ນ້ອງເອີຍ ແລ້ວມາຮອດນີ້ເນາະ ບ່າວບຸນນຳກໍຈະໄດ້ແວ່ຊື້ ໄປ ນ້ອງນົກ ໄປຊື້ເຂົ້າຈີ່ໃຫ້ທາງແມ່ຕູ້ແພດກ່ອນເນາະ. ທີ່ວ່າຍາແມ່ດາວອນເຮົາຝາກເງິນໃຫ້ແມ່ຕູ້ແພດ 400,000 ກີບ ພີ່ນ້ອງເອີຍ. ເທົ່ານັ້ນບໍ່ລົງນີ້ ໄປ 400,000 ເຮົາຊື້ມັນຊິຫຼາຍ ພໍດີເອົາ 200,000 ກ່ອນເດີ. ແລ້ວບັດເຮົາໄປຊື້ເຄື່ອງຫຍັງໃຫ້ລາວ ຊື້ໝາກໄມ້ເດ້ ຊື້ຫຍັງໃຫ້ລາວເດ້. ເບິ່ງ ກໍຊິ ໂອ້ ພີ່ນ້ອງມີເພງເນາະ ພີ່ນ້ອງເອີຍ. ໄປ ຊອກເລື່ອງແລ້ວກໍວ່າກັນຕໍ່ໄປເດີ ພີ່ນ້ອງເດີ. ມີເພງ ພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເອີຍເນາະ ຕອນນີ້ກໍຖືວ່າເຕັມເລີຍ. ກໍຖືວ່າຕໍ່ໄປກໍຊິໄດ້ໄປເຊັກບິນເບິ່ງ ພີ່ນ້ອງເອີຍ ວ່າຈະຖືກເທົ່າໃດເດີ ພີ່ນ້ອງ. ໄປໂຊນນັ້ນບໍ່ໄດ້ ເຂົາເຈົ້າເປີດເພງເນາະ. ໄປເລີຍເນາະ. ເອົາຫຍັງເພີ່ມຕື່ມແດ່? ໄປ ພໍແລ້ວບໍ່? ພຸ້ນເຕັມກະຕ່າບັກໃຫຍ່ແລ້ວ ພີ່ນ້ອງເອີຍເນາະ. ໄປແຈກໄປຢາຍໃຫ້ເຂົາເຈົ້າຢູ່ກິນ. ໂອ້ຍ ຂອບບຸນຂອບຄຸນເນາະ ທາງຍາແມ່ເຮົາ ພີ່ນ້ອງເອີຍ ທີ່ວ່າໄດ້ອຸປະຖຳຄ້ຳຊູ ນີ້ ພີ່ນ້ອງເອີຍເນາະ. ເຊັກເບິ່ງວ່າໝົດເທົ່າໃດກັນ ພີ່ນ້ອງເນາະ. ພີ່ນ້ອງເອີຍ ແລ້ວໆເນາະ ກໍຖືວ່າໄດ້ມາແວ່ກິນເຂົ້າກິນນ້ຳ ແລ້ວກໍຈະເດີນທາງກັບຕໍ່ກັນ ພີ່ນ້ອງເອີຍເນາະ. ໄປ ກິນເຂົ້າກິນນ້ຳກັນແລ້ວ ເດີນທາງຕໍ່ບາດນີ້. ໄປເລີຍ ນີ້ ຂຶ້ນເລີຍເນາະ ພີ່ນ້ອງເອີຍ. ຈັ່ງຊັ້ນ ເດີນທາງວ່າກັນຕອນຕໍ່ໄປເນາະ ພີ່ນ້ອງເນາະ. ໃນທີ່ສຸດເຮົາກໍໄດ້ເດີນທາງມາຮອດບ້ານກາງກັນລະ ພີ່ນ້ອງເອີຍ. ຖືວ່າປຸກກີ້ຄືຊິດີໃຈ ພີ່ນ້ອງເອີຍເນາະ ເພາະວ່າທາງນ້ອງເຕົ້າເພິ່ນມີຂອງຕ້ອນ ກໍຄືເຄື່ອງ ພີ່ນ້ອງເອີຍ ຊຸດໜຶ່ງ ແລ້ວກໍມີນົມ ມີຫຼາຍໆຢ່າງເນາະ. ເບິ່ງເດີ ເພິ່ນຊິວ່າຈັ່ງໃດ ໃສ່ເນາະ. ໂອ້ຍ ເຕັ້ນທ່າລະ ເອີ້ນມາລະ ມາລະ. ອັດປະຕູຕັ້ງສາມມື້ ເອົາເຮືອນເຮົານະ. ໂອເຄ ມັນມາຢູ່ນອກທ່າແລ້ວເດ້. ພີ່ນ້ອງເອີຍ ແລ້ວກໍຖືວ່າໄດ້ເດີນທາງມາຮອດນຳອ້າຍເຟືອງແລ້ວເນາະ. ເອົາ ແມ່ນຫຍັງ ຄືໄດ້ຍິນອັນບ່າວຄູນມາ? ມາຫວາ? ມາແລ້ວໄປໃສນະ? ມາ ມາ ມາຢູ່ໜ້ອຍໜຶ່ງມັນກໍໄປເລີຍ. ໄປເລີຍ. ໂອ້ຍ ບໍ່ເຂົ້ານຳ ເອົາເລີຍ. ຢູ່ນີ້ມັນກໍບໍ່ຂຶ້ນມາເລີຍນະ. ອີ່ຫຼີເຫັນ ອີ່ຫຼີເຫັນ. ເຂົາມາຫຍັງ? ມາຂາຍເຄື່ອງ ມາຂາຍອັນປູ ຂາຍຍອດຫວາຍ ຂາຍຂານ. ໂອ້ ລາວອອກມາແຕ່ຜູ້ດຽວ. ຢ່າມັນ ເຮົາກໍນັ້ນເດີ. ມື້ນີ້ນ້ອງຊື້ອັນດອກໄຟ ເຮົາຈະຕິດຫັ້ນ ຕິດນີ້ ຕິດນີ້. ເກັບຕ້ອນຮັບປີໃໝ່ ເຮົາຈະກິນຢູ່ນີ້ ປີໃໝ່ນະ. ເອົາເຜືອກເອົາມັນຢູ່ລຸ່ມກົ້ນຂຶ້ນມາກິນ ກິນແຕ່ມັນ ເຮົາບໍ່ກິນເຫຼົ້າກິນເບຍເດ້. ບອກໄດ້ ມີແຕ່ວ່າເຮົາກິນນ້ຳສົ້ມນ້ຳຫວານ ເອົາມາກິນລະຫວ່າງຂ້າມປີຫັ້ນນະ. ດອກໄຟຊື້ມາຖືກຢູ່ເທົ່າໃດ? ຖືກທັງໝົດທັງມວນນີ້ 7 ລ້ານປາຍເນາະນ້ອງເນາະ. ແມ່ນ 7 ລ້ານປາຍ ນີ້ດອກໄຟນີ້ ເຫັນບໍ່? ນີ້ພຸ້ນນະ ເຕັມເລີຍ ດອກໄຟວົງມົນນະ. ເບິ່ງ ບໍ່ຄ່ອຍແກະໃຫ້ມັນ. ບໍ່ທັນແກະລະ ບໍ່ທັນແກະລະ. ມີແຕ່ເອົາອັນ ເບິ່ງເອົາອັນນັ້ນໄປຢາຍຈຸພວກເຮົາກ່ອນໄປ. ເບິ່ງອັນ ຢາຍເຂົ້າອັນສາວລີກັບອັນອ້າຍເຟືອງນະ. ເບິ່ງເຮົາ ກັນຢາຍນີ້ ເຮົາຈະຢາຍເທື່ອລະໜ້ອຍເດີ. ຢາຍຫຼາຍກໍຊິກິນແບບບໍ່ມີກຳນົດນະ. ແນ່ ສົມມຸດອັນນັ້ນ ເຮົາ ຫຼືວ່າແນວນີ້ບໍ່? ເຮົາໃຫ້ແນວລະຫໍ່ກ່ອນ. ເອົາຕົວນີ້ເອົາໄປໃຫ້ເຂົາກິນກ່ອນມື້ນີ້ນະ. ໂຕຢ້ານມັນບູດກ່ອນ. ເອົາໄວ້ກ່ອນ. ແມ່ນໆໆໆ ຕົວນີ້ເຮົາ ຕອນເຊົ້າຄ່ອຍ ມື້ອື່ນລາວເອົາຂະໜົມໄປ. ແມ່ນໆ ເບິ່ງ ເບິ່ງ ຂອງເຂົາອ້າຍເຟືອງນີ້ເອົາອອກໃຫ້ເລີຍເນາະ ຂອງເຂົາສາວລີ. ເອົາເລີຍ ເອົາເລີຍ. ເນາະ ມື້ນີ້ເຮົາຊື້ຊີ້ນໝູກັບແບະ ແບ່ງໃຫ້ເຂົາໄດ້ເອົາໄວ້ກິນມື້ອື່ນໄດ້. ຊື້ 2 ໂລ. 3 ໂລ ໂດຍ 3 ໂລ. ໂດຍ ໂດຍ. ໜຶ່ງ ເອົາສາມອັນ ເອົາຄົນລະອັນ. ໂອເຄ ແບບນີ້ມີສາມອັນ. ບໍ່ໄດ້ໃຫ້ອັນ ບຸນມີໄດ້ຫຍັງບໍ່? ບຸນມີ ເຂົາກໍເອົາອັນນີ້ໄປໃຫ້ເອົາ. ຢາຍເຂົ້າປຸກກີ້ແດ່ ເຂົ້າອີ່ແມ່ມາແດ່ ພີ່ນ້ອງເອີຍ. ສາວລີ ເຂົ້າຈີ່ເດີ. ມື້ອື່ນຮຸ່ງລະ ມື້ອື່ນອ້າຍຕິດດອກໄຟໃຫ້ເດີ. ພີ່ນ້ອງເອີຍເນາະ. ມື້ອື່ນກໍຮຸ່ງແຫຼະເນາະ. ເປັນຫ່ວງໃຫ້ໄດ້ກໍ ເປັນຫ່ວງນ້ອງຫັ້ນນະ. ໂອ້ ເປັນຫ່ວງໄປຕໍ່ ບໍ່ເປັນຫ່ວງນີ້ນະ ຫ່ວງແຕ່ເຮົານະ. ຈັ່ງໃດ ຢ່າ ມື້ອື່ນອ້າຍຕິດດອກໄຟຮຸ່ງເລີຍ ມື້ອື່ນນີ້ນະ ຮຸ່ງໝົດເລີຍນີ້ນະ. ແລ້ວນີ້ເຮົາໄປຕິດຢູ່ຫ້ອງນ້ຳ. ພໍ ມາກ່ອນເດ້ ເປັນຫ່ວງກັນນະ. ໄປກອດເອື້ອຍອີດົກໄປເຮີງ. ໂອ້ ເພິ່ນຄິດຮອດໄປເຮີງແມ່ນບໍ່? ງອມຫາເນາະ ເອີຍ ນ້ອງກໍງອມຫາ. ໂອ້ ງອມຫານ້ອງຢູ່. ງອມຫາ ໄປສົ່ງນ້ອງຊາຍ ນ້ອງຊາຍໄປຮຽນຢູ່ຕ່າງປະເທດ. ໂດຍ 6 ປີ. ເຮົາກໍພາມັນເບິ່ງຢູ່ອັນນັ້ນ ແນ່ ຕອນພວກເຈົ້າໄປຖ່າຍກະຈຽນ ແກະກິນເດີອັນນີ້ນະ. ອີເຕົ້າຕິ ແກະເຕົ້າ ເຮົາກໍເບິ່ງ ເປີດໃຫ້ມັນເບິ່ງ. ອີເຕົ້າແທ້ບໍ່ຕ້ອງຫ່ວງ ຢູ່ນຳປູນພະຍາຕຸ້ຍ ດຽວນີ້ຮຽນໜັງສືເກັ່ງ ຮຽນໜັງສືເກັ່ງ. ໃຫ້ພາໄປທ່ຽວແດ່. ຄຳຮູ້ ຄັນເຮົາຄິດຮອດແລ້ວແນ່ ຄິດຮອດແລ້ວເຮົາໄປຢາມເອົາ. ເຮົາບໍ່ເອົາມາພີ້ລະ ມາພີ້ມັນຊິຈວບຈຸນັ້ນ ໄປປ້າຕຶ້ມ. ມື້ນັ້ນເຮົາກໍຕັ້ງໃຫ້ກັນໄປຢາມລູກເນາະ. ຫາກິນເດີນ້ອງເດີ ອັນໂຕະເຮົາກິນນະ ຢ່າມື້ອື່ນຢ້ານບູດເດີ. ໄປເດີ ອ້າຍໄປໃຫ້ອັນຜູ້ເຖົ້າກ່ອນເດີ. ໃຫ້ຜູ້ເຖົ້າ ໃຫ້ຈຸອັນແມ່ເຖົ້າຈຸນັ້ນກ່ອນ. ມື້ແລງນີ້ກິນເຂົ້າແລ້ວ ວ່າຍັງ. ເພິ່ນຖ້າເຮົາແໝ. ດຽວເພິ່ນ ອ້າຍຂຶ້ນມາຫາຜູ້ເຖົ້າກ່ອນເດີ. ແລ້ວຜູ້ເຖົ້າໄດ້ຍ້າຍໄປຫັ້ນແລ້ວບໍ່? ຢູ່ລຸ່ມນະ ຢູ່ລຸ່ມເຂົາກໍລັກຕື່ມແລ້ວ. ເປ້ ຄຳນ້ອຍນີ້ແມ່ນແນວໃດວະ? ບໍ່ ແລ້ວເຂົ້າບໍ່ໄດ້ໄປຫາຜູ້ເຖົ້າເທື່ອຕິ? ແມ່ນຫຍັງ? ເຂົ້ານະ ເຂົ້າເອົາໃຫ້ແຕ່ຊີ້ນ ໃຫ້ແຕ່ຊີ້ນ. ອໍ ໄດ້ລະ ເຂົ້າເຂົາກໍດຶງລະເດ້. ເອົາໃຫ້ແຕ່ຊີ້ນ. ໄປແນວໃດຄຳນ້ອຍນີ້ ເຮີ້ຍ ຍອມ ມັກລັກແຕ່ເຄື່ອງວະ. ໄປຢູ່ແຕ່ ມາຊຸດນີ້ ມາຢູ່ແຕ່ສອງມື້ໜຶ່ງເນາະ ໄປແລ້ວພີ່ນ້ອງເອີຍ. ໄປເນາະ ອັນໃດກໍພໍອັນໃດເວີຍ. ມາ ມື້ອື່ນໃດເຮົາຈະໃຊ້ລຸ້ນມີເສົາ ໃຊ້ມີເສົາເຂົາສະມາຕັດຊະນີ້. ຕັດນີ້ຮ້າຍກັນແທ້ໆລະບັດນີ້. ເຂົາເຈົ້າແນະນຳວ່າເອົາອັນ ປ້າເນາະ ຄັນເອົາເສົານັ້ນມັນ ເຂົາຊິຕັດໄດ້ບໍ່? ເສົາຢາງນະ ບໍ່ຕັດຕິເນາະ. ເອົາເສົາອັນທໍ່ PVC ນະພີ່ນ້ອງເອີຍ. ລຸ້ນມັນມີລຸ້ນທໍ່ໃຫຍ່ນະ ພໍດີກໍ ກໍເທົ່າເລັກເນີ ກໍສະວ່າພໍບັກແພງພີ່ນ້ອງເອີຍ. 6 ແມັດພຸ້ນນະ. ນາງຕິກກໍຢູ່ນີ້ ດອກນາງຕິກ. ຜູ້ໃດເປີດ ແມ່ນນາງຕິກມາຊະວະ. ບໍ່ ອັນນີ້ມັນດອກໄຟອັນເກັບແສງ. ໂອ້ຍ ດີໃຈໝົດ ຂຶ້ນມາແລ້ວ ແລ່ນມາແລ້ວ. ສະບາຍດີ. ຄິດວ່າແມ່ນຜູ້ບ່າວຕິ? ຄິດວ່າແມ່ນຜູ້ບ່າວມາຕິ? ໂອ້ ຫອມແທ້ ໜ້າເປັນສາວລະເດ້. ເອົາ ອັນນັ້ນຫາລູກ ຂະໜົມ ຂະໜົມ ກະຈີ. ຂອບໃຈແມ່ນົກແດ່. ກິນເລີຍເດີລູກເດີ. ຄັນບໍ່ກິນລະຢ້ານມັນບູດ. ກິນເລີຍລູກ. ໄປຫາແມ່ເຖົ້າໝີກ່ອນບັດນີ້. ໂອ້ຍ ຄິດຮອດລູກເອີຍ. ສະແດງອັນ ຄຳນ້ອຍລັກອັນໄຟເກັບແສງບໍ່ ລັກຕິ? ລັກ ລູກສາວເອົາຂຶ້ນລົງປະໄວ້ດຸ່ມ. ນີ້ ໂດຍ. ໂດຍ ໂດຍ ລະເອີຍ. ໂດຍ ໂດຍ ຂຶ້ນໄປຫຼິ້ນນຳແມ່ເນີ ນະ. ຂອບໃຈລູກ. ເອົາ ແມ່ເຖົ້າໝີ. ໂອ້ ນ້ອງນອນພຸ້ນລະຕິ? ເອົາ ແມ່ນແລ້ວກໍອາຍແມ່. ວ້າວ ໄປນອນເຮືອນລາວແລ້ວ ໄປ. ດີໃຈ ດີໃຈ ໄປ ໄປ ຂຽວໆ. ໂອ້ ດີໃຈເນາະ ດີໃຈ ເພາະບາງເທື່ອນີ້ລາວມີສັນຍານວ່ານາງຕິກຊິມາບໍ່ຈັກແຫຼະ ເນາະ. ໄປ ໄປຫາລາວກ່ອນ. ໂອ້ ດີໃຈເນາະ ແນວນີ້ ໂອ້ ນອນເຮືອນຕົວເອງ ໂອ້. ແໜ ລາວຮູ້ເຮືອນລາວແລ້ວ. ມື້ອື່ນກໍຊິຮຸ່ງໃຫ້ລາວລະ ຊິຕິດດອກໄຟໃຫ້ລະມື້ອື່ນນີ້ນະ. ໂອ້ ສະບາຍດີ. ກິນເຂົ້າແລ້ວບໍ່? ຊີ້ນໝູ. ໂອ້ ໄອ້ເຟືອງເພິ່ນໄປຊື້ນະ ເອົາໃຫ້ລາວເລີຍ. ເອົາ ຂະໜົມ ກິນເລີຍເດີ ແກະກິນເລີຍ ແຊບເນາະ. ມື້ອື່ນ ໂອ້ຍເນາະ ພີ່ນ້ອງເອີຍ ດີໃຈ ດີໃຈ. ນີ້ລາວມາຢູ່ແນວນີ້ແຫຼະ ລາວນອນນັ່ງຢູ່ນີ້ ລາວກໍມາປີ້ງກ່ອນເດ້ເນາະ ປີ້ງແລ້ວມາ. ບໍ່ ແລ້ວລາວນອນເທິງ ດີລະ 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 ໃຫ້ລາວນອນເທິງ. ເອົາ ໝໍ້ໜຶ່ງມີສອງຢູ່ນັ້ນເດ້ ອັນ ດີໃຈ ດີໃຈ ພີ່ນ້ອງເອີຍ. ນີ້ ມື້ອື່ນຊິມາຕິດຕັ້ງດອກໄຟນີ້ ໃຫ້ເຂົາເຈົ້າໃຫ້ມັນຮຸ່ງເລີຍ. ປ້າ ດີແທ້ຢາກໄດ້ເສົາເຫຼັກນະ ແຕ່ກໍຄືວ່າແຫຼະເນາະ ແພງກໍເນາະ ເສົາລະ 2,000 ປາຍບາດ ເສົາລະລ້ານປາຍແລ້ວພີ່ນ້ອງເອີຍ. ໃສ່ໂຕນີ້ຊົ່ວຄາວກ່ອນ ຊຳຊາຫາເງິນຫາຄຳໄດ້ ເຮົາກໍຄ່ອຍໃສ່ຫຼັກອັນ ແຕ່ຄັນບໍ່ມີຄົນຟັນກໍກຸ້ມຫຼາຍປີຢູ່ພີ່ນ້ອງເອີຍ ອັນເປັນຢາງນະ. ໄປຫາແມ່ຕູ້ໃຫຍ່ເຮົາບາດນີ້. ນີ້ຄືວ່າອັນເຂົາລັກມາຕອນໄອ້ ຜູ້ໃດລັກພີ່ນ້ອງເອີຍ? ຫັກໝົດເລີຍເນາະນີ້ເນາະ. ເອົ້າ ເຂົາມ້າງຮອດເອົາບໍ່? ມ້າງທອດເລີຍນີ້. ໂອ້ ພີ່ນ້ອງເອີຍ ເບິ່ງ ບໍ່ໄດ້ຊິໄປຊອກເອົາເຄື່ອງອອກໄວ້ກ່ອນ ເຄື່ອງໂຕໃດທີ່ຈຳເປັນເຮົາຊິ ຈະເອ ລົມແມ່ຕູ້ເດ້. ຈະເອ ເອ ໄຟລາວຄືບໍ່ຮຸ່ງດີ. ບາງມື້ກໍຮຸ່ງ ບາງມື້ກໍບໍ່ຮຸ່ງດີ. ກິນບໍ່? ແກະໃຫ້ກັນເນາະ. ແກະໃຫ້ກັນ. ເຮີ ດີໃຈ ມາຮອດມາເຖິງກັນລະພີ່ນ້ອງເອີຍ. ກິນເຂົ້າແລ້ວ ກິນແລ້ວ. ກິນກັບຫຍັງ? ກິນໃຫ້ລາວເບິ່ງເດ້. ນີ້ຈ້ະ ແຊບ. ຂໍກິນນຳອັນໜຶ່ງເດີ. ຂໍກິນອັນໜຶ່ງເດີ. ກິນບໍ່? ເອົາລະ. ແຊບເນາະ. ລອງບີກິນເທື່ອລະໜ້ອຍ. ເຮັດໄດ້ບໍ່? ນີ້ພີ່ນ້ອງເອີຍ ເລື່ອງຕໍ່ໄປຈະວ່າເລື່ອງໄຟນີ້ ວ່າເລື່ອງອັນໄຟກັບແສງຫັ້ນມີແລ້ວພີ່ນ້ອງເອີຍ ແຕ່ວ່າມັນໄຟບໍ່ພໍນີ້. ດຽວນີ້ນອນຫາເສື້ອແລ້ວກໍດຽວນີ້ ນີ້ ນີ້ເນາະ. ຍາແມ່ດາວອນ ສີຫາລາດ ເພິ່ນວ່າ ຢາກໄດ້ຕຽງ ໄດ້ຕຽງໃຫ້ເນາະ. ດຽວບ່າວມານາຈະຊອກໃຫ້ກ່ອນ ເພາະເພິ່ນຈະເປັນເຈົ້າສັດທາໃຫ້ພີ່ນ້ອງເອີຍ ເປັນຜູ້ຊ່ວຍເຫຼືອວ່າຕຽງເຂົາເຈົ້າຂາຍຕຽງເທົ່າໃດເນາະ. ແຊບເນາະ. ນີ້ລາວກໍມັກເດ້. ແນວນັ້ນລະພີ່ນ້ອງເອີຍເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເດີພີ່ນ້ອງເນາະ. ກຽມມ້ຽນຂອງມ້ຽນເຄື່ອງ ແລ້ວກະວ່າກັນໃນເລື່ອງລາວຕໍ່ໄປ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.